ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນພີ່ນ້ອງເດີ ຊິຢູ່ໃນ ຫຼື ຕ່າງປະເທດ. ຊິພາທຸກຄົນໄປຫາເຫັດປວກພີ່ນ້ອງເອີຍ. ມື້ລະແຫກໝານມື້ນີ້ ໄປຊອກພີ່ນ້ອງເອີຍ ຢູ່ປ່າຫາເຫັດປວກຄືເກົ່າພີ່ນ້ອງເອີຍ. ເປັນຈັ່ງໃດກໍຕິດຕາມ ກົດໄລກົດແຊທາງຊ່ອງຢູທູບເພິ່ນນະເດີ. ຕອນນີ້ຢູ່ປ່າພີ່ນ້ອງເອີຍ ມາຊອກເຫັດປວກ ໄປຕິດຕາມນຳກັນເລີຍ. ພີ່ນ້ອງ ພໍດີກິນພີ່ນ້ອງ. ຍອດ ຍອດເນາະ. ພໍໄດ້ແກະຢູ່ມື້ນີ້ພີ່ນ້ອງເອີຍ. ພີ່ນ້ອງ ມື້ແຮກແລກໝານພີ່ນ້ອງເອີຍ ມາພໍ້ເຫັດປວກມື້ນີ້ ຕາມຄຳຂໍວ່າຊັ້ນ. ຊອກເຫັດປວກຢູ່ໄຮ່ຢູ່ນາມື້ນີ້ ພໍໄດ້ແກະນະ ໄດ້ບໍ່ຫຼາຍນ້ອຍ. ວ້າໂທ້ ວ້າໂທ້. ຖ່າຍໃກ້ໆ ນີ້ໃກ້ໆ ມັນເຫັນ. ເກັບມື້ນີ້ ເຈົ້າຮັບຖ່າຍໂລດນະ ຈັບກ້ອງໄວ້ໂລດ ຂ້ອຍຮັບເກັບ ຈັກ 10 ນາທີ ລູກພັນລາຍໄດ້ເຫັດປວກ. ຂໍໂທດ ຂໍໂທດ. ຂ້ອຍຢຽບບໍ່ໄດ້ເນາະ ສາວພອນເນາະ. ມັນອອກບໍ່ນີ້ເນາະ. ຄັກເນາະມີດ ຖືກແລ້ວຫາຖ່າຍ ຫາຖືມາເນາະ. ເອົາໂລດນະເນາະ ສອນ. ຄັກຢູ່. ເນາະ. ສຸດຍອດ ມື້ແລກແຫກໝານມື້ນີ້ ໄດ້ເຫັດປວກ. ມັນບານໝົດແລ້ວເນາະ ກຳລັງຈຸ່ມມື້ວານນີ້ຄັກ. ພີເອົາວານ ວານນີ້ກໍເອົາຢູ່ນີ້ບໍ່? ເອົາເລີຍ ໄດ້ຫຼາຍຊ່ຳນີ້ບໍ່? ກວ່ານີ້ມັນເນາະ. ໂອ້ ມັນອອກດຸເນາະແຖວນີ້ເນາະ. ມັນກໍເອົາເຊົ້ານີ້ກໍອອກວານ ອອກໄດ້ຫຼາຍ ແຕ່ບໍ່ຫຼາຍຊ່ຳມື້ວານ ມື້ນີ້ ມື້ນີ້ອອກຫຼາຍເລີຍ ຊ່ຳນີ້ກວ່ານີ້ ວານນີ້ນະ ຈະໄດ້ນະ. ແລ້ວແມ່ນຫຍັງເພາະແຫຼມໆຢູ່ນີ້ວະ? ພໍ່ບໍ່ໄດ້ເຫັນຕາ ພໍ່ເຫັດປວກລ້ວນໆ ມັນ ພໍ່ເພິ່ນເຫັນແຕ່ພຽງໜໍ່ໄມ້ພຸ້ນ ເພິ່ນ ເພາະມັນຫຍັງແຫຼມໆນີ້ ມັນນັ່ງຢູ່ ໄປ ແລ້ວ ອັນນີ້ເວົ້າບໍ່ ແຫຼມໆ ເພິ່ນເຫັນບໍ່? ເອົາຊອກໜໍ່ໄມ້ ແລ້ວມັນນັ່ງຖ້າ ບໍ່ ມັນເຫັນ ມັນຈູບວານນີ້ ບໍ່ຮູ້ເຫັດປວກ ອີແຫຼນ້ອຍໆໜຶ່ງເດີ ຮູ້ຈັກ ສາພໍ່ມັນເພາະມັນຫຍັງແຫຼມໆນີ້ ສຸດຍອດພີ່ນ້ອງ ມາເດີ ກຳລັງຂີ້ເດີ ກຳລັງຂີ້ ບໍ່ຕ້ອງມາ. ເອົາຢູ່ຄັນລົງສະກັບບັກຫຼາຍໆນີ້ຕິ ເອົາຕະກູມາ ເຊົ້າໆ ເອົາແລ້ວບໍ່? ເອົາແລ້ວ ເຮັດສົມເນາະ ຄັກຢູ່ເດ້ ດີເລີຍ ດີເລີຍ. ແກງ. ມັນອອກດຸເນາະ ບັດນີ້ເນາະ ຄູ່ມື້ ຄືອອກຕະຫຼອດເລີຍ. ມື້ອື່ນນີ້ ມື້ອື່ນນີ້ບໍ່ຫຼາຍປານນີ້. ມື້ອື່ນກໍເບິດແລ້ວນະ. ຍັງເບິດ ສຸດທ້າຍແລ້ວ. ເພາະວ່າມື້ດຽວນີ້ ມື້ອື່ນມັນກໍເຊົານະ ເຊົາອອກແລ້ວມື້ອື່ນເນາະ. ເອີຍ ໝົດເທົ່ານີ້ຫວາ. ບາດນີ້ ມື້ຄືນນີ້ ໜ້າຈະອັນນັ້ນເນາະ. ແລງວານນີ້ເນາະ ພໍດີເນາະ. ຕອນແລງ. ຫັກທຳໄມ? ເວລາຈັກໂມງລະ? ແມ່ນຮອດ 11 ໂມງ. 9 ໂມງ 9 ໂມງເຄິ່ງ ມັນຮອດ. ບັກໂນໃຫ້ຍາມອີກ ໂອ້ຍ ຍາມບໍ່ ບໍ່ໄຫວດອກກາງເວັນ. ດົນອີ່ຫຼີເດ້ກາງເວັນ. ຄືນນີ້ກໍປູ້ ຕາຈົນຈະລຸ. ຍາມໃຫ້ ຍາມໃຫ້ ໃຜຈະໄດ້ນອນ? ໄມ່ໄດ້ນອນ. ແດງມັນມານອນວ່າຄືນ. ໄປກິນໄປຫຼິ້ນບໍ່ມ່ວນ. ໄປຊິບອກມັນຢູ່ ຍາ ເມື່ອຊິຍ່າງໄປຊິ ເຫັນບໍ່ທາງນັ້ນ? ແຕ່ວ່າຄົນຫົກຄົນ ຄົນຫ້າຄົນ ເຄີຍສອບປາກ. ສຸດຍອດພີ່ນ້ອງ ຫາລາຍໄດ້ມື້ນີ້. ຮູ້ຈັກ ຮູ້ຈັກ. ເຄີຍກິນຢູ່ບໍ່ ສຸກເຫັດອັນນີ້? ໂອ້.